ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ບ່າວສັກກໍໄດ້ໂອກາດມາທ່ຽວເມືອງສະຫວັນເນາະທຸກຄົນເນາະ. ມາທ່ຽວ ໄປ ມາທ່ຽວ ພາເພິ່ນມາທ່ຽວ ແລ້ວກໍໄດ້ໂອກາດແດ່ຈັກໜ້ອຍເນາະທຸກຄົນເນາະ. ໄປ ບ່າວສັກຊິພາໄປເລາະເນາະທຸກຄົນເນາະ. ມາທ່ຽວເມືອງສະຫວັນ ທາງພຸ້ນຄືມຸກດາຫານເນາະ. ນີ້ຄືຝັ່ງໄທເນາະ ໃກ້ກັນເນາະທຸກຄົນ, ຫຼຽວເບິ່ງກໍໃກ້ກັນອີ່ຫຼີ. ບ່າວສັກກໍພາລູກຫຼານມາທ່ຽວໃນໃສລະ ປາວັງເດ້ສະ ຮະ. ມາທ່ຽວເບິ່ງແມ່ນ້ຳໂຂງເນາະທຸກຄົນ. ໂອ້ ອັນນະ ບ່ອນເຂົາເຈົ້າເຮັດຫຍັງຢູ່ພຸ້ນນະ. ມາສ່ອງເບິ່ງແບບ ໂອ້ ວິວສວຍງາມເນາະທຸກຄົນເນາະ. ນີ້ ບັນຍາກາດດີເນາະ. ມື້ນີ້ມີໂອກາດເນາະ ພາເພິ່ນມາທ່ຽວເມືອງສະຫວັນ ແລ້ວກະມາທ່ຽວ ຫຼຽວເບິ່ງ ຫຼຽວໄປທາງຂວາກະ ຫຼຽວໄປກະເຫັນປະເທດໄທເນາະທຸກຄົນ ເພາະວ່າຢູ່ແປກັນເລີຍ ໃກ້ໆກັນເນາະ. ຖ້ານ້ຳບໍ່ກັ້ນກະຄືວ່າຕິດກັນເລີຍເນາະທຸກຄົນ. ມີເຮືອນ້ອຍເຂົາເຈົ້າແລ່ນທຸກຄົນ. ມີເຮືອນ້ອຍແລ່ນພຸ້ນ. ໄປ ບ່າວສັກຊິພາໄປເລາະເບິ່ງ ໄປ ໄປທ່ຽວເບິ່ງ. ໄປພີ່ນ້ອງ ໄປເບິ່ງພະຍານາກ ໄປຂໍພອນຫຍັງກໍໄດ້ບໍ່ຈັກ ອັນນັ້ນນະ ບ່ອນພະຍານາກເຮັດ. ມາທ່ຽວເບິ່ງ. ໄປ ມື້ນີ້ບ່າວຈ່ອງບໍ່ໄດ້ມານຳ ມື້ນີ້ມາທ່ຽວກັນຫຼາຍຄົນຢູ່ທຸກຄົນ. ແມ່ນ້ຳໂຂງກະລົດລົງແດ່ແລ້ວເນາະທຸກຄົນ. ພະຍານາກ. ພະຍານາກຢູ່ແຄມແມ່ນ້ຳໂຂງ ຢູ່ເຂດຝັ່ງຊ້າຍເນາະ ບ່ອນເພິ່ນຂໍພອນ. ບ່າວກີ້ເພິ່ນຊິພາເຂົ້າໄປເບິ່ງເນາະທຸກຄົນ ເຂົ້າມາທ່ຽວເບິ່ງພະຍານາກໃຫຍ່. ພະຍານາກໃຫຍ່ເນາະທຸກຄົນ ພຸ້ນນະ. ໂອ້ ພະຍານາກໃຫຍ່ທາງເຂົ້າເນາະ. ສວຍງາມເລີຍທຸກຄົນ. ໂອ້ຍເນາະ ສວຍງາມດີເນາະ. ໂອ້ ໂອ້ ໂຕຍາວອາດຫຼາດເລີຍທຸກຄົນ. ໂອ້ ໂຕດຽວເນາະ. ໂຕໃຫຍ່. ມື້ນີ້ມີໂອກາດເນາະ ກະໄດ້ມາທ່ຽວເບິ່ງ ມາທ່ຽວຊົມບັນຍາກາດສວຍໆງາມໆ ໄດ້ໃຫ້ພີ່ນ້ອງກໍໄດ້ຕິດຕາມມາເບິ່ງນຳກັນເນາະ ທຸກຄົນເນາະ. ໂອ້ ລິມແມ່ນ້ຳໂຂງ ຫຼືວ່າລິມແມ່ນ້ຳຂອງເນາະ ພາສາບ້ານເຮົາເນາະທຸກຄົນ. ນີ້ເຮົາກໍໄດ້ມາອີກເທື່ອໜຶ່ງເນາະ ຂ້າງນີ້ ເພາະວ່າເຮົາຖ່າຍເປັນບ່ອນເພິ່ນເຮັດສັກກາລະບູຊາສິ່ງສັກສິດຍ້ອນຄວາມເຊື່ອຖືເນາະທຸກຄົນນີ້. ຂົວຜູ້ ສະພານຢູ່ເທິງແຫຼະ ພຸ້ນແຫຼະ ພຸ້ນແຫຼະສະພານນີ້ ເພາະວ່າເຮົາບໍ່ໄດ້ຂຶ້ນໄປຮອດເນາະ ເຮົາຢູ່ແຕ່ຂ້າງ ຢູ່ເທິງ ລ່າງມັນເນາະ. ເຮົາຍ່າງ ພຸ້ນ ຢູ່ທາງພຸ້ນ ສະພານຂ້ວມໄທລາວເນາະ. ຢູ່ໄກເນາະ. ຢູ່ໄກ ເລີຍຍ່າງໄປບໍ່ຮອດ. ໄປ ພາພີ່ພານ້ອງເບິ່ງຕາມໝູ່ນີ້ແຫຼະ. ບັນຍາກາດດີມື້ນີ້ ໄດ້ມາທ່ຽວເລ່ນຊົມວິວໄປຕາມທຳມະຊາດເນາະທຸກຄົນເນາະ. ຊື້ແມ່ໄປຈູດກະຂໍພອນເພິ່ນກະ. ຈູດແລ້ວກໍຂໍພອນນຳເພິ່ນຕິ. ຊິຍ່າງຊື່ໆກໍບໍ່ຄືນະ. ຊື້ໄໝ? ເອົາ ຊື້ໄໝ? ຈັກເທົ່າໃດລະເພິ່ນຂາຍ? 5,000 ກີບນະ. ເອີ ເອົາໂລດ. ເພິ່ນມາຂໍພອນນຳ. ໄປ. ມາຂໍພອນນຳເພິ່ນເນາະ. ຂໍພອນສິ່ງສັກສິດເນາະ ຈຸດທູບຂໍພອນນຳເພິ່ນເນາະທຸກຄົນເນາະ. ມື້ນີ້ກະເຮົາກະໄດ້ມາແວະເພິ່ນເລີຍເນາະ ເພາະວ່າເຮົາໄດ້ມາຫາທ່ຽວເມືອງສະຫວັນເນາະ. ນີ້ລະທຸກຄົນ ພະຍານາກໃຫຍ່ເນາະ. ເຮົາກະໄດ້ພາທຸກຄົນເລາະລຽບເບິ່ງແຕ່ລະບ່ອນທ່ອງທ່ຽວ ເພິ່ນບ່ອນເຮົາມາຂໍສິ່ງສັກສິດອີ່ຫຍັງຕ່າງໆ ຢູ່ນຳເພິ່ນເບິດເນາະທຸກຄົນ. ເຮົາປາດຖະໜາເອົາເລີຍ ສິ່ງໃດທີ່ເຮົາຄິດໄປກະຂໍໃຫ້ເປັນຈິງ ຄືດັ່ງສົມປາດຖະໜາເນາະທຸກຄົນເນາະ. ໂອ້ ທາງນັ້ນບໍ່ເຂົ້າມາເລີຍເນາະ. ເມື່ອກີ້ເພິ່ນເຂົ້າໄປຂໍພອນນຳພະຍານາກເນາະ. ມາເບິ່ງເພິ່ນຂໍແລ້ວ ເພິ່ນກະຊິປັກທູບລົງໄປເນາະທຸກຄົນ. ກົ້ມກາບເພິ່ນເລີຍບາດນີ້ເນາະທຸກຄົນ. ຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະບາດນີ້. ເອົາ ເຮົາກໍຊິໄດ້ຂໍຈົບຄລິບລົງສ່ຳນີ້ກ່ອນເນາະທຸກຄົນເນາະ ໄປ.